ໃນບຸນປີໃໝ່ລາວ ຈສ 1387 ນີ້, ນະຄອນຫຼວງວຽງຈັນຈະມີຫຼາຍພິທີສຳຄັນ ໄດ້ແກ່ ພິທີປ່ຽນຜາສີຫຼັກເມືອງ, ບາສີສູ່ຂວັນ, ຫົດສົງຫໍຫຼັກເມືອງຢູ່ວັດສີເມືອງ ແລະ ພິທີຫົດສົງພະເຈົ້າໃຫຍ່ອົງຕື້. ນະຄອນຫຼວງວຽງຈັນໄດ້ກຳນົດວາລະການສະຫຼອງບຸນປີໃໝ່ລາວ 2025 ຫຼື ຈສ 1387 ມີຄື ມື້ທີ 1 ວັນທີ 14 ເມສາ 2025 ໜຶ່ງ ພິທີປ່ຽນຜາສີຫຼັກເມືອງ, ບາສີສູ່ຂວັນ, ຫົດສົງຫໍຫຼັກເມືອງ ຢູ່ວັດສີເມືອງ ເວລາ 8 ຫາ 9 ໂມງ 30 ນາທີ. ສອງ ພິທີຫົດສົງພະເຈົ້າໃຫຍ່ອົງຕື້ ຢູ່ວັດອົງຕື້ ເວລາ 9 ໂມງ 00 ນາທີ. ສາມ ພິທີຫົດສົງພະພຸດທະຮູບຢູ່ວັດອິນແປງ ເວລາ 9 ໂມງ 00 ນາທີ, ເມືອງຈັນທະບູລີຮັບຜິດຊອບ. ສີ່ ພິທີອັນເຊີນພະພຸດທະຮູບລົງຫົດສົງ ແລະ ອັນເຊີນຂຶ້ນລາຊະລົດ ເວລາ 12 ໂມງ ທີ່ວັດອົງຕື້, ວັດອິນແປງ. ຫ້າ ພິທີອັນເຊີນພະພຸດທະຮູບວັດສີສະເກດຂຶ້ນລາຊະລົດ ໃນເວລາ 12 ໂມງ 00 ນາທີ. ຫົກ ພິທີອັນເຊີນພະອົງຄຳລົງຫົດສົງຢູ່ທີ່ວັດພະທາດຫຼວງ ເວລາ 17 ຫາ 19 ໂມງ. ພ້ອມທັງໃຫ້ມວນຊົນໄດ້ຫົດສົງຕາມຮີດຄອງປະເພນີປະຕິບັດມາກັນຢ່າງບໍ່ຂາດ. ສ່ວນຄວາມໝາຍຂອງມື້ເນົາ ຫຼື ມື້ລະຫວ່າງກາງປີເກົ່າກັບປີໃໝ່ນັ້ນ, ຄົນບູຮານເຄີຍປະຕິບັດກັນມາ ແມ່ນຈະຕ້ອງພາກັນຢູ່ເຮືອນຢູ່ຊານຂອງຕົນເອງ ຈຶ່ງຈະມີດີມຸງຄຸນ. ວັນເນົານັ້ນຍັງໝາຍຄວາມວ່າ ຊາວລາວເຊື່ອວ່າ ຖ້າວ່າເຮົາເປັນຄົນລາວນັບຖື ຫຼືວ່າສະເຫຼີມສະຫຼອງປີໃໝ່ນັ້ນ ຈະບໍ່ນິຍົມອອກຈາກບ້ານ, ຈະພ້ອມລູກພ້ອມຫຼານນັ້ນຢູ່ເຮືອນຢູ່ຊານ ຫຼືວ່າພ້ອມລູກພ້ອມຫຼານນັ້ນໄປຫົດສົງພະພຸດທະຮູບຢູ່ຕາມວັດຕາມວາ, ຈະບໍ່ນິຍົມມ້ຽນມັດເຮືອນຊານ, ເພິ່ນເຊື່ອວ່າເປັນວັນຄ້າງຄາ, ເປັນວັນເນົາ, ເປັນວັນຢູ່ຍັ້ງ, ເປັນວັນທີ່ບໍ່ ຕໍ່ລະຫວ່າງປີເກົ່າປີໃໝ່. ວັນເນົານີ້ ບູຮານເພິ່ນວ່າໃຫ້ຢູ່ແບບສຳບາຍ, ໃຫ້ພັກຜ່ອນນອນຢູ່ເຮືອນ ກິນເຂົ້າກິນນ້ຳ ໂດຍບໍ່ໄດ້ມ້ຽນມັດເຮືອນຊານບ້ານຊ່ອງ ຫຼືວ່າຕ້ອນຮັບແຕ່ແຂກ ອັນນີ້ ດັ່ງນີ້ເປັນຕົ້ນ.